ໜໍ່ພຸ້ນແຫຼະໄດ້ກິນ. ອັດຍາມນີ້ກໍໂອ້ນ ຍາມບໍ່ມີໜໍ່ຫັ້ນແຫຼະ 3 ເດືອນ 4 ຫັ້ນແຫຼະກິນ. ເຂດບ້ານໃດທ້ອງຖິ່ນໃດບໍ່ເຄີຍເຮັດ ແລ້ວກໍເບິ່ງວິທີນີ້ເດີທຸກຄົນ. ຖ້າຢາກເຮັດໜໍ່ອັດໄວ້ກິນຫຼາຍເດືອນ ກິນຍາມມັນບໍ່ມີເນາະທຸກຄົນ. ໃສ່ຖົງເນາະ ເອົາຕົ້ມປະມານຈັກນາທີ ຕົ້ມແລ້ວກໍເອົາມາໃສ່ຖົງ ໃສ່ຖົງແລ້ວເຮັດສະເລີມັດ ແລ້ວກໍເຮັດແນວໃດ ມ້ຽນຫ້ອຍໄວ້ ໃສ່ຖົງແບບນີ້. ນີ້ແມ່ນວິທີເຮັດໜໍ່ອັດ ເຮັດໜໍ່ອັດແບບພື້ນບ້ານເນາະທຸກຄົນ ຈະເວົ້ານະ. ພລວນ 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 ບໍ່ໃຫ້ມືຖືກເລີຍທຸກຄົນ ຕ້ອງເອົາໄມ້ຄີບ. ມັດຫ້ອຍໃສ່ ຫ້ອຍໄວ້ ມັດຫົວບ່ອນເຮົາເອົາຢາງຮັດຫັ້ນ ແຕ່ລະອັນ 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 ແຕ່ລະອັນ. ໄປບັນຍາໄປມັດແຂນໄວ້ ແບບນີ້ເຫັນບໍ່? ມັດແບບນີ້ທຸກຄົນ ແຂນໄວ້ລົນຕູນເດັ່ນໆ ແບບນີ້. ຫ້ອຍໆ ລຽນໆ ກັນໄປ ເປັນ 10 ເປັນ 20 ຖົງ 30 ຖົງກໍລຽນກັນໄປ. ວິທີການເຮັດໜໍ່ອັດທຸກຄົນ ກ່ອນອື່ນຕ້ອງໄດ້ລ້າງສະອາດໆ ກ່ອນເນາະ ລ້າງຕັດບ່ອນໃດບໍ່ງາມ ຕັດລ້າງສະອາດສະອົງ ເຮັດແບບນີ້ກ່ອນທຸກຄົນ ອັດ ເຮົາຈຶ່ງສາມາດມາເຮັດໜໍ່ອັດໄດ້ ອັດໄວ້ໄດ້ກິນຫຼາຍເດືອນເນາະ ຮອດຍາມບໍ່ມີໜໍ່ພຸ້ນແຫຼະໄດ້ກິນ. ອັດຍາມນີ້ກໍໂອ້ນ ຍາມບໍ່ມີໜໍ່ຫັ້ນແຫຼະ 3 ເດືອນ 4 ຫັ້ນແຫຼະກິນ. ເຮັດໜໍ່ອັດ ກ່ອນອື່ນໝົດຕ້ອງລ້າງໃຫ້ສະອາດສະອົງ ແລ້ວກໍຕັດເລືອກເພັ່ນບ່ອນດີບ່ອນງາມ. ໜໍ່ກໍໜໍ່ງາມ ສູດລວດສາຍລາຍທຸກຄົນ. ງາມ ສູດລວດສາຍລາຍ. ຈັດເປັນລະບຽບຮຽບຮ້ອຍ ແລ້ວກຽມໃສ່ຖົງ ກຽມອັດໄວ້. ເຂດບ້ານໃດທ້ອງຖິ່ນໃດບໍ່ເຄີຍເຮັດ ແລ້ວກໍເບິ່ງວິທີນີ້ເດີທຸກຄົນ. ຖ້າຢາກເຮັດໜໍ່ອັດໄວ້ກິນຫຼາຍເດືອນ ກິນຍາມມັນບໍ່ມີເນາະທຸກຄົນ. ກ່ອນອື່ນໃຫ້ມັນໄດ້ລ້າງແບບນີ້ ສະອາດສະອົງໄວ້ແບບນີ້. ຫຼັງຈາກລ້າງແລ້ວແລະ ຈັກໜ້ອຍຈະເຈີເວລາເຮັດ ເວລາໃສ່ຖົງເນາະ ເອົາຕົ້ມປະມານຈັກນາທີ ຕົ້ມແລ້ວກໍເອົາມາໃສ່ຖົງ ໃສ່ຖົງແລ້ວເຮັດສະເລີມັດ ແລ້ວກໍເຮັດແນວໃດ ມ້ຽນຫ້ອຍໄວ້. ຮອດຍາມບໍ່ມີພຸ້ນ ແລ້ວກໍໄດ້ເອົາອອກມາສຸບ ມາລວກ ມາແກງ ມາຕົ້ມກິນ. ລວດໆ ລ້າງໄວ້ເປັນລະບຽບຮຽບຮ້ອຍແລ້ວທຸກຄົນ ສູດລວດສາຍລາຍແລ້ວ. ໂອ້ ງາມໆໆ ອອນຊອນ. ອັນນີ້ໄມ້ບົງເດ້ທຸກຄົນ ໜໍ່ໄມ້ບົງ ອັນນີ້ໜໍ່ໄມ້ບົງງາມ ໃຫຍ່ອີກ ເກືອບສ່ຳໜໍ່ໄມ້ຫົກເລີຍ ງາມຂອງມັນ ພາກອອນຊອນ. ໃສ່ຖົງແລ້ວ ສູດລວດສາຍລາຍພຸ້ນລະ ອັນນີ້ເປັນພາກສ່ວນໃສ່ຖົງແລ້ວລະ. ກຽມໃສ່ຖົງອີກຄັ້ງ. ຍ່າງມັນຟົດບົວໆໆ ແລ້ວກໍຄີບໃສ່ຖົງ. ວິທີ ທີການເຮັດໜໍ່ອັດເນາະທຸກຄົນ. ເຮັດໜໍ່ອັດ ເຮັດແບບນີ້ ແຕ່ວ່າອັດໃສ່ຖົງ ໃສ່ຖົງແບບນີ້. ນີ້ແມ່ນວິທີເຮັດໜໍ່ອັດ ເຮັດໜໍ່ອັດແບບພື້ນບ້ານເນາະທຸກຄົນ ຈະເວົ້ານະ. ໃສ່ຖົງຫັ້ນ. ພະລວນ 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 ພະລວນ. ບໍ່ໃຫ້ມືຖືກເລີຍທຸກຄົນ ຕ້ອງເອົາໄມ້ຄີບ ບໍ່ໃຫ້ມືຖືກ ຄັນມືຖືກແລ້ວມັນບໍ່ໄດ້. ນີ້ເຮັດໜໍ່ອັດໝົດທຸກຄົນ ໝົດ ກຽມສັ່ງຫຼັງສວດລວດ. ໂຕໃສ່ຖົງ ໃສ່ຖົງໄວ້ແລ້ວ ຕ້ອງຍຳໄວ້ຫັ້ນລະ. ຕິກ ເອີຍ ຊິໄດ້ ບໍ່ໄດ້ຢ້ານ. ໄປເອົາໜໍ່ແລ້ວຕ້ອງໄດ້ແມງອັນນີ້ພ້ອມ ແມງດຸກດຸຍ ດຸກດຸຍ ດຸກດຸຍ. ມັນຈະຢູ່ອັນໜໍ່ໄມ້ເນາະທຸກຄົນ ໜໍ່ໄມ້ຫົກ ໜໍ່ໄມ້ສາງ. ອັນນີ້ກໍຍັງມີຫຼາຍ. ເປັນສອບຢູ່ນີ້ເດ້. ແມງຫຍັງນີ້ທຸກຄົນ ດຸກດຸຍ ດຸກດຸຍ ດຸກດຸຍ. ແມງຫຍັງ ດຸກດຸຍ ດຸກດຸຍ. ແມງຫຍັງນີ້ ດຸກດຸຍ ດຸກດຸຍ ເຮີ້ຍ ດຸກດຸຍ ດຸກດຸຍ ດຸກດຸຍ. ໃນສອບ ນີ້ໜໍ່ໄມ້ບົງອັນນີ້ ໂອ້ ຂອງແທ້ເດ້ນີ້ ໜໍ່ໄມ້ບົງ. ໂອ້ ໂທ້ ທຸກຄົນ ຫຼາຍຂະໜາດ ເຕັມສອງສາມ ສອງສາມ ສາມກອງ. ໃສ່ຖົງກໍໄດ້ຫຼາຍຖົງແລ້ວ ສອງຖົງ ໂຊະ ອັນນີ້ກໍສອງຖົງ. ດ້ວຍສັງຫຼັງ ເປັນໜໍ່ໄມ້ຫົກ ອັນນີ້. ໃສ່ຕິກໆ 10 ຖົງ 20 ຖົງ. ມັນຮ້ອນ. ຕາຍແລ້ວ ມັນເປັນຕາຍແລ້ວ ຈັບເລີຍ ໃສ່ມັນເນາະ. ສັບທ້ອງຖິ່ນເອີ້ນວ່າໜໍ່ອັດ ໃສ່ຖົງລະອັດໄວ້ ຍາມກິນກໍເອົາມາແກງ ມາຂົ້ວ ມາລວກ ມາຊຸບກິນ. ເພີ່ມຫຼາຍຖົງຂຶ້ນ ຫຼາຍຖົງຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ ສາມສີ່ຖົງແລ້ວ. ໂຕນັ້ນຍັງບັກຫຼາຍໆຢູ່ພີ້ ກອງເອງເຕັງ ສອງອ່າງສາມແອ່ງຢູ່ນີ້ແຫຼະ ກອງເອງເຕັງແລ້ວ. ແມ່ງນີ້ ບັດນີ້ໃຫ້ທຸກຄົນເບິ່ງວິທີມັດເນາະ. ຫຼັງຈາກຄີບໃສ່ຖົງແລ້ວ ມັນຕ້ອງໄດ້ມັດແບບນີ້ທຸກຄົນ. ເອົາຢາງບ້ອງມັດແບບນີ້ ມັດແລ້ວກໍລຽນໄວ້ ລຽນໄວ້ ລວດສາຍຫຼາຍ. ນັ້ນໂຕມັດແລ້ວ ອັນນັ້ນ ອັນນີ້ໂຕບໍ່ທັນໄດ້ມັດ ໂຕບໍ່ທັນໄດ້ມັດນີ້. ອັນນີ້ໂຕບໍ່ທັນໄດ້ເຮັດ ໂຕບໍ່ທັນໄດ້ເຮັດກໍຍັງຫຼາຍ. ມັດແລ້ວກໍລຽນໄວ້ພຸ້ນ. ນັ້ນມັນໂຕຍັງບໍ່ທັນໄດ້ຄີບເທື່ອ ຍັງຢູ່ໝໍ້ ບໍ່ໄດ້ຄີບເທື່ອ. ໄດ້ມັດແບບນີ້ທຸກຄົນ ຢາງໃສ່ ມັດຮັດພັນອ້ອມ ອ້ອມຮອບ ແລ້ວກໍມາຮັດໃສ່. ມັດແລ້ວລະ. ພວກນີ້ພວກບໍ່ທັນໄດ້ມັດເທື່ອ ກຳລັງຄີບໃສ່ຖົງໄວ້ ກອງເອງເຕັງ. ບ້ານໃດເມືອງໃດບໍ່ທັນໄດ້ເຮັດແທ້ ເບິ່ງເດີທຸກຄົນ ວິທີການເຮັດໜໍ່ອັດມັນຕ້ອງເຮັດແບບນີ້. ເລີ່ມແຕ່ທຳອິດຂຶ້ນມາແຫຼະ ມາຮອດບ່ອນມັດຖົງ ມັນຈຶ່ງຈະຮອດບ່ອນມ້ຽນ ມ້ຽນແນວໃດ ໄປມັດໂປ້ໄວ້ຊະ. ວິທີການເຮັດໜໍ່ອັດ. ສາມ ສີ່ ກ່ອນອື່ນຈະມ້ຽນຕ້ອງເຮັດແບບນີ້ເນາະທຸກຄົນ ເອົາເຊືອກຟາງ ເຊືອກຟາງມາ ຕັດແບບນີ້. ມັດຫ້ອຍໃສ່ ຫ້ອຍໄວ້ ມັດຫົວບ່ອນເຮົາເອົາຢາງຮັດຫັ້ນ ແຕ່ລະອັນ ແຕ່ລະອັນ. ເອົາກອງນ້ຳມັນມາຊະມາ ເຮ ກໍເຮັດນະ ເອົາໄປມັດແຂນໄວ້ແລ້ວກໍແລ້ວ. ມັດແບບນີ້ເນາະທຸກຄົນ ແຕ່ລະອັນ ແຕ່ລະອັນ ແຕ່ລະອັນ. ໄປ ບັດນີ້ໄປມັດແຂນ ແບບນີ້ເຫັນບໍ່? ມັດແບບນີ້ທຸກຄົນ ແຂນໄວ້ລົນໂຕນເດັ່ນເຕນແບບນີ້ນະ ມັດເບິ່ງບ່ອນຄົນບໍ່ໄປຖືກໄປຕຳເດ້ທຸກຄົນ. ຄັນມີຄົນໄປຖືກໄປຕຳຢູ່ຫັ້ນຕະຫຼອດແລ້ວ ມັນຈະບໍ່ເປັນເດ້ ບໍ່ເປັນຕາເດ້. ຕ້ອງໄດ້ມັດຫ້ອຍໄວ້ບ່ອນໃດບ່ອນໜຶ່ງ ຕ້ອງເອົາໄມ້ເອົາຫຍັງຫ້ອຍໃສ່ບ່ອນບໍ່ເປັນຕາ ຄົນຈະໄປຕຳໄປຖືກ. ເອົາກັນໝົດແລ້ວນີ້ຮະ ນຳລູກໄປເຮັດແລ້ວປານນີ້ເຮືອນອະ. ມັດຍາກຄັກເນາະທຸກຄົນ. ກ່ອນຈະມັດໄດ້ຖົງໜຶ່ງນີ້ບໍ່ແມ່ນທຳມະດາ ໃຊ້ເວລາຫຼາຍນາທີເດ້. ມັດຍາກ ຫ້ອຍຕະລູນເຕນເລນເທົ່ານີ້. ຫ້ອຍໆ ລຽນໆ ກັນໄປ ເປັນ 10 ເປັນ 20 ຖົງ 30 ຖົງກໍລຽນກັນໄປ. ນີ້ເຮົາກໍດຶງມາກິນ. ຢາກແລ້ວກໍເອົາມືໄປດຶງມາ ເຮັດຂົ້ວ ເຮັດລວກ ເຮັດຊຸບ ເຮັດແກງ ເຮັດຫຍັງກິນ. ຂອບໃຈທ່ານຜູ້ຊົມທີ່ເຄົາລົບທຸກທ່ານ ທີ່ໄດ້ຊົມຄລິບນີ້ແຕ່ຕົ້ນຈົນຈົບ. ຄລິບນີ້ຈົບພຽງເທົ່ານີ້ ພົບກັນໃນຄລິບຕໍ່ໄປ. ບາຍບາຍ.